ສະບາຍດີທຸກຄົນ, ມື້ນີ້ເພັດຊິພາທຸກຄົນມາກິນສົ້ມ ກິນສົ້ມມະຂາມເດີພີ່ນ້ອງ. ນີ້ມະຂາມເຮົາເນາະ ມີແຕ່ຝັກໃຫຍ່ໆເດີພີ່ນ້ອງ. ແຈ່ວກໍແຈ່ວຜົງ ກໍມີແຈ່ວຫວານແດ່ນີ້ເນາະ ໃສ່ຂີງເນາະ ແຈ່ວກໍໄດ້ເຜັດ. ມາເດີ ມາກິນນຳກັນເນາະ ມາ. ນີ້ ໂອ້ຍ ສົ້ມ ແຈ່ວຜົງນະພີ່ນ້ອງ. ແຈ່ວຂີງ. ສົ້ມ ຊ່ວງເມົາເນາະ ຖ້າເມົາກະນອນ ຊ່ວງນອນໂລດ ມີແຕ່ຝັກໃຫຍ່ໆ. ຊິກິນໝົດຢູ່ບໍ່ນີ້? ມີຂອງແກ້ມເລີຍ ມີຜັກຂະແຍງໃສ່ ໂອ້ ຄັກ. ປ້າ ຍັງສີ່ໝາກ ກິນໄດ້ບໍ່? ສົ້ມໂພດມະຂາມ. ກິນນຳກັນເນາະ. ແຈ່ວຍັງຫຼາຍຢູ່. ບໍ່ໝົດແລ້ວພີ່ນ້ອງ ຍັງຕັ້ງສາມໝາກພຸ້ນ. ໝົດໝາກນີ້ກະພໍແລ້ວເນາະ ສົ້ມແຮງ ທັງສົ້ມທັງເຜັດ. ທັງສົ້ມທັງເຜັດພີ່ນ້ອງເອີຍ. ໝົດບໍ່ໝາກນີ້? ໝົດໝາກນີ້ແລ້ວກໍພໍເນາະ ບໍ່ໄຫວ ສົ້ມໂພດ. ເຫື່ອແຕກເຫື່ອແຕນ. ອ້າວ ຄຳສຸດທ້າຍ. ສົ້ມພີ່ນ້ອງ ຄລິບນີ້ກໍຈົບລົງພຽງເທົ່ານີ້ເນາະ ຍັງສາມໝາກກິນບໍ່ໝົດ. ໂອ້ ມີແຕ່ໝາກໃຫຍ່ພີ້ ກິນບໍ່ໄດ້ ສົ້ມໂພດ. ແຄ່ມັນດອງໄຄແນ່ເນາະ ເອົາໄປດອງແນ່. ນີ້ ຄລິບນີ້ກໍຈົບລົງພຽງເທົ່ານີ້ເນາະ. ຂອບໃຈຫຼາຍເນາະ ທີ່ເຂົ້າໄປເບິ່ງ ແລ້ວກະຊ່ວຍກົດໄລ ກົດຕິດຕາມໃຫ້ເພັດແດ່ເດີເນາະ. ຂອບໃຈຫຼາຍເນາະ ບາຍບາຍ.